ອັນນີ້ແມ່ນໝາກເບັນເດີພີ່ນ້ອງ ໝາກເບັນປ່າເນາະ ແຕ່ວ່າມັນກໍເກີດຢູ່ໃນບ່ອນເຮືອນສາວຫົງນີ້ແຫຼະ ຈົ່ງໄວ້ກິນໝາກ ດົກ ດົກຂະໜາດເລີຍນີ້. ໃຜເຄີຍກິນຍົກມືຂຶ້ນເດີ ສາວຫົງນີ້ມັກເດ້ນີ້ ຈົນຈົ່ງໄວ້ກິນ. ນີ້ສາວຫົງຊິໃຫ້ເບິ່ງເນື້ອທາງໃນມັນເດີ ຄ້າຍຄືໝາກຕະກົບເນາະ ແຕ່ວ່າທາງໃນມັນຈະບໍ່ໄດ້ເປັນຄືຕະກົບເດີ. ນີ້ ແກະໃຫ້ເບິ່ງອີກເທື່ອໜຶ່ງ ເບິ່ງເນື້ອ ເບິ່ງເນື້ອ ເປັນໝາກໄມ້ປ່າທີ່ວ່າແຊບທີ່ສຸດ. ແຕ່ຜູ້ໃດບໍ່ຢາກຫຍ້ຳໃນນີ້ກໍສາມາດຄາຍໃນຖິ້ມໄດ້ ແຕ່ວ່າສາວຫົງນີ້ຫຍ້ຳເລີຍ ແຊບ.